ອງຄົນມານັ່ງລົມຫຍັງກັນຢູ່ນີ້? ກະລົມກັນໄປເລື້ອຍຊັ້ນລະ. ມາໂຮງຮຽນກະພາກັນລົມກັນຢູ່ນີ້ລະ. ພວກເຈົ້າຄືບໍ່ພາກັນເບິ່ງບົດຮຽນແດ່? ຊ່ວງນີ້ກະໃກ້ຈະເສັງແລ້ວ. ຂ້ອຍບໍ່ໄດ້ສົນໃຈດອກເລື່ອງຮຽນນະ. ລຳພັງມາໂຮງຮຽນຂ້ອຍກະເມື່ອຍພໍແລ້ວ. ຖ້າຈະໃຫ້ຂ້ອຍນັ່ງຮຽນມັນຄົງຍາກ. ຖ້າບໍ່ຢາກຮຽນແລ້ວຈະມາໂຮງຮຽນເຮັດຫຍັງ? ຄືບໍ່ນອນຢູ່ເຮືອນມັນຊິບໍ່ດີກ່ອນບໍ? ມັນກະດີຫັ້ນລະ. ແຕ່ຖ້າຢູ່ບ້ານເຮົາກະບໍ່ມີໝູ່ຫຼິ້ນນຳລະບໍ? ເອີ ແມ່ນ. ຖ້າຢູ່ບ້ານມີໝູ່ ຂ້ອຍກະບໍ່ມາໂຮງຮຽນລະບໍ? ໂອຍ ພວກເຈົ້າສອງຄົນນີ້ກະໄດ້ເນາະ. ກະເບິ່ງແດ່ຈັກໜ້ອຍໜຶ່ງ ເພື່ອມື້ເສັງຈະໄດ້ເສັງໄດ້ນຳໝູ່. ເອີ ເອົາທີ່ເຈົ້າສະບາຍໃຈຊະ. ຖ້າພວກເຮົາເບິ່ງ ເຈົ້າຕ້ອງຊ່ວຍພວກເຮົາໄດ້ລະ. ເອີໜ້າ ຂ້ອຍຈະຊ່ວຍພວກເຈົ້າດອກ. ຂໍແຕ່ພວກເຈົ້າຕັ້ງໃຈຮຽນກະພໍ. ເອີ ຮີບຮຽນ ຈຶ່ງຟ້າວໄປຫຼິ້ນ. ໂອຍ ເຈົ້ານີ້ ຫ່ວງແຕ່ເລື່ອງຫຼິ້ນນີ້ແຫຼະ. ແນ່ນອນ. ແນວຂ້ອຍມາຫຼິ້ນ ຂ້ອຍບໍ່ໄດ້ມາຮຽນຄືໃຜບາງຄົນເດ. ເອີ ຢາ ເຮົາກໍຮຽນແດ່ກໍດີໄດ໋. ອ້າວ ນາງອັນນີ້ ຜີຮຽນເຂົ້າສິງເຈົ້າຕິ? ມາເວົ້າເລື່ອງຮຽນຕອນນີ້ ທັງທີ່ທີ່ຜ່ານມາ ກະບໍ່ເຄີຍຕັ້ງໃຈຮຽນເລີຍ. ແຕ່ວ່າລະເນາະ ລືມໂຕເລີຍ. ພວກເຈົ້າສອງຄົນຍັງຈະລົມກັນອີກດົນບໍ່? ຂ້ອຍລະຖ້າສອນຢູ່ນີ້. ເຈົ້າກະສອນໂລດນາ ເຮົາກະຟັງຢູ່ດອກ. ໂອເຄຊັ້ນນະ ຊັ້ນຕັ້ງໃຈຟັງເດີ. ໂອຍ ເບື່ອ ບໍ່ຮຽນລະ ຈະໄປຫາບ່ອນນັ່ງຫຼິ້ນເຢັນໆດີກວ່າ. ບາບີ ເຈົ້າຊິໄປນຳບໍ່? ໄປໆ ຂ້ອຍກະເບື່ອຄືກັນ. ອ້າວ ພວກຜີບ້ານີ້ ອຸດສ່າຕັ້ງໃຈ ພັດມາປ່ຽນໃຈຊະ. ແມ່ນຄົນດຽວ ເດັກດີ. ຂໍໂທດເດີ ນີນິວ. ພໍດີບໍ່ມີໃຈເຮັດຢູ່ແລ້ວ. ເອີ ຈະໄປຫຼິ້ນໃສກະໄປໂລດ. ຍາມເສັງຢ່າມາຮ້ອງຂ້ອຍເດີ. ເອີ ບໍ່ຕ້ອງຫ່ວງຂ້ອຍດອກ. ເອີ ດີ. ໄປ ເຮົາໄປຫຼິ້ນຊະ. ໂອ້ຍ ເອົາ ໜຶ່ງ ສອງ ສາມ. ບໍ່ໄດ້ມາຮຽນຄືໃຜບາງຄົນເດ. ສາມ. ຈະ ລືມ. ໜຶ່ງ ສອງ ສາມ. ຖ້າຈະໃຫ້ຂ້ອຍນັ່ງຮຽນມັນຄົງຍາກ.